ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວທຳອິດນີ້ ເຮົາມາຕິດຕາມທີ່ທະຫານເຂດ 5 ກອງທັບປະຊາຊົນຫວຽດນາມ ແລະ ທະຫານເຂດ 1 ກອງທັບແຫ່ງລາຊະອານາຈັກກຳປູເຈຍ ຈັດກອງປະຊຸມປະສົມ. ໃນຕົ້ນເດືອນມິຖຸນາ 2026 ຢູ່ນະຄອນດານັງ, ທະຫານເຂດ 5 ກອງທັບປະຊາຊົນຫວຽດນາມ ແລະ ທະຫານເຂດ 1 ກອງທັບແຫ່ງລາຊະອານາຈັກກຳປູເຈຍ ໄດ້ຈັດກອງປະຊຸມປະສົມຄັ້ງທີ 26 ໂດຍການເປັນປະທານຂອງທ່ານພົນຕີ ເລ ງອກ ຮາຍ ກຳມະການສູນກາງພັກ, ຜູ້ບັນຊາການທະຫານເຂດ 5 ແລະ ທ່ານພົນຕີ ລີ ໂຊລາລິສ ຜູ້ບັນຊາການທະຫານເຂດ 1 ຂອງກອງທັບແຫ່ງລາຊະອານາຈັກກຳປູເຈຍ. ໃນກອງປະຊຸມ, ທ່ານພົນຕີ ເລ ງອກ ຮາຍ ຢືນຢັນວ່າ ເນື້ອໃນທີ່ໄດ້ເຫັນດີເປັນເອກະພາບກັນໃນກອງປະຊຸມປະສົມຄັ້ງທີ 25 ໄດ້ຮັບການຜັນຂະຫຍາຍຢ່າງເຂັ້ມງວດໂດຍສອງຝ່າຍ, ບັນລຸໝາກຜົນທີ່ແທ້ຈິງ, ປະກອບສ່ວນເຂົ້າໃນການປັບປຸງຄວາມໄວ້ເນື້ອເຊື່ອໃຈ, ເພີ່ມທະວີຄວາມສະໜິດຕິດພັນ, ຄວາມເຂົ້າໃຈເຊິ່ງກັນແລະກັນລະຫວ່າງກຳລັງປະກອບອາວຸດ ແລະ ປະຊາຊົນສອງປະເທດ. ພ້ອມທັງເນັ້ນໜັກວ່າ ໃນສະພາບການໂລກ ແລະ ພາກພື້ນ ສືບຕໍ່ມີການຜັນແປຢ່າງສັບສົນ, ສອງຝ່າຍຄວນສືບຕໍ່ສົມທົບກັນຢ່າງແໜ້ນແຟ້ນກວ່າເກົ່າ ໃນການແລກປ່ຽນຂໍ້ມູນຂ່າວສານ, ການຄຸ້ມຄອງ, ການປົກປັກຮັກສາຊາຍແດນ, ການຕໍ່ສູ້ຕ້ານ ແລະ ສະກັດກັ້ນອາຊະຍາກຳປະເພດຕ່າງໆ ແລະ ບັນດາການເຄື່ອນໄຫວທຳລາຍຂອງອິດທິກຳລັງທີ່ເປັນປໍລະປັກ, ເປັນເຈົ້າການສົມທົບກັນຮັບມືກັບສິ່ງທ້າທາຍຄວາມໝັ້ນຄົງທີ່ບໍ່ແມ່ນການທະຫານ, ໄພທຳມະຊາດ, ໂລກລະບາດ ແລະ ວຽກງານກູ້ຊີບກູ້ໄພ. ໃນໄລຍະຈະມາເຖິງ, ທະຫານເຂດ 5 ແລະ ທະຫານເຂດ 1 ເຫັນດີເປັນເອກະພາບຈະສືບຕໍ່ເພີ່ມທະວີການໂຄສະນາ, ສຶກສາອົບຮົມກ່ຽວກັບມູນເຊື້ອສາມັກຄີ ແລະ ມິດຕະພາບຫວຽດນາມ-ກຳປູເຈຍ, ຮັກສາກົນໄກແລກປ່ຽນຂໍ້ມູນຂ່າວສານ, ສົມທົບກັນໃນການຄຸ້ມຄອງປົກປັກຮັກສາຊາຍແດນ, ສົມທົບກັນຊອກຫາທ້ອນໂຮມອັດຖິນັກຮົບເສຍສະຫຼະຊີວິດເພື່ອຊາດ, ຍູ້ແຮງການພົບປະແລກປ່ຽນ, ແລກປ່ຽນຄະນະຜູ້ແທນ, ກວດພະຍາດ, ແຈກຢາຍຢາ, ໜູນຊ່ວຍປະຊາຊົນຢູ່ໃນເຂດຊາຍແດນ ແລະ ພ້ອມແລ້ວທີ່ຈະສົມທົບກັນກູ້ຊີບ, ກູ້ໄພ ເມື່ອເກີດໄພທຳມະຊາດ, ໄພພິບັດ. ສອງຝ່າຍໄດ້ເຫັນດີເປັນເອກະພາບວ່າ ກອງປະຊຸມປະສົມຄັ້ງທີ 27 ຈະຈັດຂຶ້ນທີ່ກຳປູເຈຍໃນປີ 2027. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.